ຢູ່ວິວຫຼັກລ້ານພີ່ນ້ອງເອີຍເນາະ ວິວຫຼັກລ້ານເລີຍ ເຮືອນຊານເພິ່ນພຸ້ນ. ນີ້ຄືເອົາໃຫ້ແມ່ໄປຂາຍຕໍ່ ເອົາກຳໄລຕໍ່ເດີ. ນີ້ຄືຝີມືຫັດຖະກຳຂອງຄົນລາວເຮົາໃນຊົນເຜົ່າຄົນ. ພີ່ນ້ອງ ຈຸດນີ້ແມ່ນຈຸດລະຫວ່າງທາງທີ່ເຮົາຈະເຂົ້າໄປຈຸດຊຸມລະໂກເນາະ. ກ່ອນທີ່ເຮົາຈະເຂົ້າໄປນີ້ ເຮົາຕ້ອງຜ່ານຈຸດນີ້ໄປກ່ອນ. ຈຸດນີ້ແຫຼະເປັນຈຸດທີ່ວ່າງາມທີ່ສຸດເລີຍ ຖ້າວ່າຖືກຊ່ວງລະດູຝົນ. ສາຍພູຂ້າງໜ້ານີ້ຈະເປັນສາຍພູທະເລໝອກພີ່ນ້ອງເອີຍເນາະ ເປັນສາຍພູທະເລໝອກ. ບັນຍາກາດນີ້ຈະຄັກ ຂຽວໄປໝົດເລີຍແຖວນີ້. ແຕ່ວ່າດຽວນີ້ນີ້ຊາວບ້ານເຂົາເຈົ້າເອົາມາເຮັດໄຮ່ເຮັດສວນໝົດແລ້ວພີ່ນ້ອງ. ພູນ້ອຍໆເນາະ ພູນ້ອຍໆນີ້ ແຕ່ພູສູງໆນັ້ນກໍຍັງບໍ່ທັນໄດ້ເຮັດພີ່ນ້ອງເອີຍ. ເຂດເບື້ອງພູນ ອອກໄປເບື້ອງພຸ້ນ ແມ່ນໄປຈຸດສຸມລະໂກເນາະ. ຖ້າວ່າອອກໄປພຸ້ນພີ່ນ້ອງ ແມ່ນຈະອອກໄປຊາຍແດນລາວຫວຽດນາມເນາະ ອອກໄປດ່ານແດນສະຫວັນນັ້ນເອງພີ່ນ້ອງ. ຄືເຫັນນີ້ແຫຼະ 360 ອົງສາຢູ່ໃນເຂດນີ້ນີ້ຈະເປັນພູສູງທັງໝົດເລີຍ ເປັນໝູ່ບ້ານພູດອຍທັງໝົດ. ເສັ້ນທາງທີ່ເຮົາເຂົ້າໄປກໍເລາະລຽບຕາມພູນີ້ໄປພີ່ນ້ອງເນາະ ເລາະລຽບຕາມພູນີ້ໄປເລື້ອຍໆ. ແຕ່ວ່າດີຢ່າງດຽວກໍຄືໄຟຟ້າມາຮອດມາເຖິງແລ້ວເນາະ ແຕ່ວ່າເສຍຢ່າງດຽວກໍຄືຊາວບ້ານເຂົາເຈົ້າບໍ່ມີເງິນທີ່ຈະເອົາໄຟຟ້າເຂົ້າເຮືອນເຂົ້າຊານພີ່ນ້ອງເນາະ ເພາະວ່າລະ ຄ່າໄຟຟ້ານີ້ ຄ່າເອົາເຂົ້ານີ້ລາຄາຈະສູງພີ່ນ້ອງ ປະມານ 10,000 ບາດຂຶ້ນ ຢ່າງຕ່ຳ 10,000 ບາດພີ່ນ້ອງເນາະ. ເອົາ ເດີນທາງກັນຕໍ່ພີ່ນ້ອງເອີຍເນາະ. ນີ້ກໍຄືພາບບັນຍາກາດລະຫວ່າງທາງທີ່ບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເດີຄັບ. ໃຄແຕ່ທາງນີ້ນັ້ນຈະເປັນເສັ້ນທາງທີ່ວ່າທາງຂຶ້ນພູ ແລ້ວເພິ່ນຈະປູລາດຢາງໃຫ້ພີ່ນ້ອງເນາະ ບາງໝ່ອງກະປູເປັນຄອນກຣີດ ເຮັດໃຫ້ການເດີນທາງໃນຊ່ວງນີ້ກະສະດວກສະບາຍກວ່າເກົ່າ. ຖ້າວ່າຖືກຊ່ວງຝົນ ໝ່ອງທີ່ວ່າເພິ່ນບໍ່ໄດ້ປູຄອນກຣີດ ເສັ້ນທາງມັນກໍຢາກຫຍຸ້ງຍາກພີ່ນ້ອງເນາະ. ແຕ່ວ່າໝ່ອງໃດທີ່ວ່າເພິ່ນປູຄອນກຣີດເປັນທີ່ຮຽບຮ້ອຍແລ້ວ ກໍເສັ້ນທາງມັນກໍສະບາຍພີ່ນ້ອງ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ ຕອນນີ້ບ່າວໂນດຢູ່ທີ່ບ້ານລະເຕືອງ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເນາະ. ບ້ານລະເຕືອງນີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ຕາມເສັ້ນທາງທີ່ຈະເຂົ້າໄປຈຸດຊຸມລະໂກ. ນີ້ພີ່ນ້ອງ ບ້ານນີ້ເປັນໝູ່ບ້ານຢູ່ໃນເຂດພູດອຍສູງ ສະນັ້ນເຮືອນຊານເພິ່ນນີ້ຈະຕັ້ງຕາມຕີນພູ ຫຼືວ່າຫົວພູແບບຊີ້ເນາະ. ຖ້າເບິ່ງວິວຫຼັງບ້ານເພິ່ນພີ່ນ້ອງເອີຍ ບັກງາມໆເລີຍ ວິວຫຼັງບ້ານເພິ່ນພຸ້ນ 360 ອົງສາເປັນພູເຂົາເລີຍເນາະ. ຖ້າວ່າເປັນເຂດເຮົານີ້ ໂອ້ ຖ້າໄດ້ດິນແບບຊີ້ນີ້ ເຮັດເປັນຄາເຟເນາະ ເຮັດເກີຍອອກໄປພີ່ນ້ອງ ເທີບອອກໄປ ເທີບອອກໄປ ເພື່ອວ່າຈະໃຫ້ຄົນມານັ່ງຫຼິ້ນເບິ່ງວິວບັນຍາກາດພູເຂົາພີ່ນ້ອງເນາະ. ປາດໂທ້ ວິວຫຼັກລ້ານພີ່ນ້ອງເອີຍເນາະ ວິວຫຼັກລ້ານເລີຍ ເຮືອນຊານເພິ່ນພຸ້ນ. ຖ້າວ່າເປັນເຮົານີ້ເຮັດເກີຍນີ້ອອກໄປເນາະ ເຮັດເປັນຕູບນ້ອຍໆອອກໄປພີ່ນ້ອງ ນັ່ງຫຼິ້ນ ຮັບລົມເຢັນໆ ຍາມແລງກໍນອນຢູ່ນັ້ນກໍໄດ້ເນາະ ຄັກໄປອີກແບບພີ່ນ້ອງ. ໂອ້ຍ ນີ້ຄືເຂດໝູ່ບ້ານລະເຕືອງ ເມືອງເຊໂປນ ແຂວງສະຫວັນນະເຂດ. ໝູ່ບ້ານນີ້ຈະເປັນໝູ່ບ້ານທີ່ວ່າຢູ່ຕາມເສັ້ນທາງທີ່ຈະໄປຈຸດຊຸມລະໂກ. ວິວບັກງາມເລີຍ. ເອົາ ໝູ່ບ້ານນີ້ເປັນໝູ່ບ້ານນ້ອຍໆ ພີ່ນ້ອງເນາະ ເປັນໝູ່ບ້ານນ້ອຍໆ ປະມານ 40 ຫຼັງຄາເຮືອນ. ເຮົາມາໃນຊ່ວງນີ້ ເຮົາກໍຈະເຫັນເຂົາເຈົ້າຕາກແຄມແບບຊີ້ແຫຼະ ຫຼືວ່າຕາກຍອດໄມ້ກວາດໄມ້ຟອຍໄວ້ເນາະ ເພື່ອຈະເອົາໄປຂາຍໄດ້. ທາງເຂດນີ້ບາງຫຼັງຄາເຮືອນກໍມີໄຟຟ້າ ບາງຫຼັງຄາເຮືອນກໍຍັງບໍ່ມີພີ່ນ້ອງເນາະ. ຖ້າບາງຫຼັງຄາເຮືອນທີ່ບໍ່ມີໄຟຟ້າ ເຂົາເຈົ້າຈະຕຳເຂົ້າເອົາ. ອັນນີ້ຄືເຄື່ອງສີເຂົ້າບູຮານເຂົາເຈົ້າ. ຕາມບໍລິເວນນີ້ຈະເປັນບໍລິເວນທີ່ວ່າຊາວບ້ານເຂົາເຈົ້າມາຕຳເຂົ້າ ຫຼືວ່າເຈົ້າຂອງເຮືອນເຂົາມາຕຳເຂົ້າຢູ່ນີ້ເນາະ. ໃນຊ່ວງລະດູຝົນ ເມື່ອກີ້ນີ້ກໍຄືຊິເອົາຫຼັງຄາເຮືອນເພິ່ນໄປພີ່ນ້ອງເນາະ ເອົາຫຼັງຄາຫວ່າງຕຳເຂົ້າເພິ່ນໄປ. ເພິ່ນກໍເຮັດແໜ້ນເຕີບແລ້ວໄດ໋ເນາະ ແຕ່ວ່າເຮືອນຊານເພິ່ນນີ້ຢູ່ໃນເຂດພູ ສະນັ້ນນະ ລົມມາແຮງໆນີ້ໄດ້ຮັບເລີຍພີ່ນ້ອງເນາະ ຮັບລົມລ້ວນໆເລີຍແຫຼະ. ຈຸດຕຳເຂົ້າເພິ່ນໄດ໋ນີ້ເນາະ. ຫຼັງຈາກທີ່ວ່າບໍ່ໄດ້ຕຳແລ້ວ ເຂົາກໍເອົາແພຍັດໄວ້ ເອົາແພມາໃສ່ໄວ້ ຫຼືເອົາເສື້ອຂາດມັນຫຍັງມາປະໄວ້ນີ້ ເພາະວ່າບໍ່ຢາກໃຫ້ໄກ່ຂຶ້ນໄປຂີ້ໃສ່ພີ່ນ້ອງເນາະ ບໍ່ໃຫ້ໄກ່ນອນ ບໍ່ໃຫ້ໝານອນຫັ້ນນະເນາະ ມັນຊິເປິເປື້ອນ. ກຳລັງຈັດສະຖານທີ່ເພື່ອວ່າຈະເຮັດເຮືອນເຮັດຊານໄດ໋. ນີ້ ເຂົາເຈົ້າຈະຂຸດຫົວພູໂຕນີ້ລົງ ແຕ່ກ່ອນມັນຈະເປັນຫົວພູສູງໆ ພີ່ນ້ອງ ຢູ່ຫວ່າງນີ້ ແຕ່ວ່າເຂົາຂຸດລົງແລ້ວ ຫຼັງຈາກຂຸດລົງແລ້ວ ເຂົາກໍຊິເຮັດເຮືອນໃສ່ນີ້ບາດນີ້. ປາດໂທ້ ອັນນີ້ຄືຊິໄດ້ຈ້າງລົດເນາະ ຈ້າງລົດຟອດມາດຸດດິນໄປເບິ່ງແບບຊີ້. ເນີນບັກສູງໆເລີຍໄດ໋. ນີ້ ບັນຍາກາດດີຂະໜາດພີ່ນ້ອງເນາະ ເຂົາຂຸດເປີຍພູມາ ແລ້ວກະເຮັດມັນລຽບໆ ພີ່ນ້ອງເນາະ ພຽງໆ ແລ້ວກະມາຕັ້ງເຮືອນໃສ່ ແລະ ຫຼັງບ້ານເຂົານີ້ຈະເປັນສວນມັນ ສວນມັນສຳປະຫຼັງ ສວນມັນຕົ້ນ. ນີ້ກຳລັງດຸດສວນມັນຢູ່ນີ້ ຍັງບໍ່ທັນໄດ້ປູກຊ້ຳ ແລ້ວກະຈະເປັນພູເຂົາ. ໂອ້ຍ ງາມຂະໜາດເລີຍພີ່ນ້ອງເນາະ ພູເຂົານີ້ງາມຂະໜາດເລີຍພຸ້ນ 360 ອົງສາ. ໝູ່ບ້ານນີ້ຈະຢູ່ໃນຫຸບເຂົາເນາະ ເວລານ້ຳຖ້ວມ ບ້ານນີ້ຈະບໍ່ໄດ້ຖ້ວມພີ່ນ້ອງ ເພາະວ່າຈະຢູ່ໃນຫົວພູແບບຊີ້ ສູງໆແບບຊີ້ພຸ້ນ. ຊາວບ້ານເຂົາເຈົ້າອາບນ້ຳ ໃຊ້ນ້ຳຢູ່ລຸ່ມພຸ້ນພີ່ນ້ອງເນາະ. ສາຍນ້ຳນີ້ແມ່ນສາຍນ້ຳດຽວກັນທີ່ໄຫຼອອກໄປໃສ່ບ້ານດົງ ແດນສະຫວັນຫັ້ນເອງພີ່ນ້ອງເນາະ ແລະ ສາຍນ້ຳນີ້ຈຸດກຳເນີດແມ່ນມາຈາກອັນຫວຽດນາມເດີພີ່ນ້ອງ ມາຈາກຫວຽດນາມ ມາຈາກເມືອງກວງຈິພີ່ນ້ອງເອີຍເນາະ. ເຮົາມາໃນຊ່ວງນີ້ກະຊິໄດ້ເຫັນເພິ່ນກຳລັງກຽມໃບແຂມ ຍອດແຂມ ເພາະວ່າຈະເອົາມາເຮັດຟອຍ ເຮັດໄມ້ກວາດຂາຍພີ່ນ້ອງເອີຍເນາະ. ອ້າຍເພິ່ນນີ້ກະເປັນຄົນໃນທ້ອງຖິ່ນ ຄົນໃນບ້ານລະເຕືອງນີ້ແຫຼະເນາະ ກຳລັງເຮັດກຽມຟອຍເນາະ. ເຈົ້າ ກຽມຟອຍຂາຍ ມາຮອດລະດູການແລ້ວ. ແມ່ນ ຊ່ວງບໍ່ໄດ້ເຮັດຟອຍນະ ເຈົ້າໄປຢູ່ໃສ? ເຈົ້າເຮັດຫຍັງ? ກະໄປວຽກ. ໂອ້ ໄປເຮັດວຽກຕໍ່ເນາະ. ແມ່ນ ຊ່ວງນີ້ແມ່ນຊ່ວງເຮັດຟອຍແລ້ວບັດນີ້ ຢູ່ເຮືອນແລ້ວບັດນີ້. ເຮັດໄປຂາຍຢູ່ຕະຫຼາດພຸ້ນບໍ່? ມີຄົນມາຮັບຊື້ເອົາເນາະອ້າຍເນາະ. ແມ່ນ ໆ ໂອ້ ສະບາຍເລີຍ. ເຫຼືອໄວ້ຢູ່ສູນພຸ້ນແຫຼະ. ເອົາໄປໄວ້ ຢູ່ໂຄງການບ້ານ. ໂຄງການບ້ານແລ້ວເຂົາມາຊື້ເລີຍ. ແມ່ນ ບັດເຂົາໄປຢ້ຽມຢາມກະເຂົາມາຊື້. ໂອ້ ຕ້ອງອອກຂີ້ໃຫ້ມັນ ເອົາຂີ້ມັນອອກບໍ່ນີ້? ແມ່ນ ຂີ້ມັນອອກແລ້ວປັດມັນກ້ຽງຄັກ. ຄັນບໍ່ອອກຂີ້ກະ ປັດບໍ່ກ້ຽງ. ແມ່ນ ອັນຍອດມັນຊິເຫ່ຍ. ແມ່ນແລ້ວ. ໂອ້ ມັນເປັນດອກເລີຍ ຖ້າບໍ່ເປັນດອກປານໃດດອກ ກະໃຫ້ມັນກ້ຽງນີ້ແຫຼະ. ກ່ອນຊິໄດ້ພີ່ນ້ອງເອີຍ. ດຽວນີ້ຂາຍກ້ານເທົ່າໃດແລ້ວຟອຍ? ກ້ານ 40. ກ້ານ 40 ພັນ. ແມ່ນ. ໂອ້ ເອົາ ມາຊຸດໜ້າເດີ ຊິອຸດໜູນຊ່ອຍ. ເຈົ້າ ມາຊຸດນີ້ຢ້ານບໍ່ໄດ້ອຸດໜູນຊ່ອຍ ມາຊຸດນີ້. ຊ່ອຍນະລູກເອີຍ. ຜັກກາດ ງາມເລີຍ ຜັກກາດກໍຫວານໆ. ໂອ້ ຖົງເທົ່າໃດລະນີ້? 10 ພັນ. ຖົງ 10 ພັນ. ຢາກກິນແປ້ງນົວເດ້ລູກເອີຍ. ໂອ້ຍ ແມ່ເຖົ້ານະ. ແມ່ເຖົ້ານີ້ໄປປູກຢູ່ໃສຜັກນີ້? ປູກຕັ້ງນຳເອີຍ. ຢູ່ເຢິງບໍ່? ເຢິງ ຈອງດາວ ພອງດາວ ຕະດັງສະນາຍ. ອັນປູກຕາມແຄມແມ່ນ້ຳ. ເຮັດສວນຕາມນ້ຳ. ຢູ່ບ້ານລະນຽງ. ໂອ້ ນາຍ 10 ພັນນາຍ ຫວານເດ້. ໂອ້ ຜັກອັນນີ້ ອັນນີ້ຜັກກາດ. ຜັກກາດອັນນີ້ ອັນນີ້ກໍຜັກຈຳ ຜັກກາດອັນນີ້ ຜັກກາດຄືກັນ. ເອົາ ແມ່ນຜັກກາດ. ໝົດແລ້ວບໍ່ຜັກກາດ? ຍັງນະ. ມີຈັກຖົງຜັກກາດເຈົ້າ? ຜັກນີ້ ເຮັດຊຸມ. ໜຶ່ງ ສອງ ສາມ ໃນມັດ 5000 ລະ ໃນສາມມັດນະ ສາມມັດນະ ໃນມັດໃນຊ່ອງໃນ 10 ພັນ. 10 ພັນ. ໃນ 10 ພັນ ໃນຍັງມັດໜຶ່ງນະ. ໂອ້ ອັນນີ້ໃຫ້ເທົ່າໃດອັນນີ້? ຂາຍເທົ່າໃດໂຕນີ້? 15 ໃນ 15 ອັນນີ້ 10 ເນາະ. ເອົາສອງຖົງ 25 ພັນ ຊ່ອຍເດີ. ເອົາ ຊື້ຊ່ອຍແມ່ເພິ່ນພີ່ນ້ອງ. ອັນນີ້ຄືຜັກກາດເນາະ ສອງຖົງ. ອັນນີ້ເຂົາໄປຄັ້ນສົ້ມ ຄັ້ນສົ້ມຜັກກາດ. ຄັ້ນສົ້ມກໍໄດ້ ຫຼືວ່າຊິເອົາໄປໜຶ້ງກິນ ຕົ້ມກິນກໍໄດ້ເນາະ. ໂດຍ ໂດຍ ເອົາ ດຽວເອົາເງິນໃຫ້ແມ່ເອີຍ ເອົາວາງກ່ອນ. 25 ພັນເນາະ 25 ພັນກີບ. ຕານາງ ແມ່ບໍ່ເຂົ້າໃຈເດ້. ຕາດັງ ຕາດັງ. ຄົນເຖົ້າ ບໍ່ມີລູກບໍ່ມີຫຼານ ເຖົ້ານະ ບໍ່ມີຄົນລ້ຽງ. ເຮັດຜັກໃນຊິກິນລູກເອີຍ. ປູກຜັກຂາຍເນາະ. ໃນຖາມ. ນ້ອງຂ້ອຍນີ້. ເອີ ເອົາ ອັນນີ້ 25,000 ເງິນກີບ ໃຊ້ເງິນກີບແລ້ວຫວາ? ເອີ 25,000 ເດີ ເດີ. ເອີ ໂດຍ ໂດຍ ໂດຍ. ຕານີ້ລະບໍ່ເຫັນແຈ້ງ. ຕາບໍ່ເຫັນແຈ້ງ. ເອີ ເອົາ ເອົາ. ເດີ ຂອບໃຈຫຼາຍໆ ເດີ ໂດຍ ລູກເອີຍ. ແມ່ຊິເອົາໄປຂາຍໃສບັດນີ້? ອັນນີ້ແມ່ຊິເອົາໄປຂາຍໃສ? ໄປຂາຍທາງບ້ານນີ້. ຂາຍທາງບ້ານ. ເອີ ເອົາໃຫ້ແມ່ໄປຂາຍຄືນບັດນີ້. ເອົານະ ເມື່ອຍເມືອ. ເອີ ເຮົາເອົາເມືອບໍ່ໄດ້ ເຮົາກໍຢູ່ໃກ້ ເອົາໃຫ້ແມ່ຂາຍຄືນບັດນີ້. ເອົາ ໂອ້ຍ ເອົາໃຫ້ແມ່ເດີບັດນີ້ ຫຼານເອີຍ. ໂດຍ ອັນນີ້ຄືເອົາໃຫ້ແມ່ໄປຂາຍຕໍ່ ເອົາກຳໄລຕໍ່ເດີ. ໂອ້ຍ ມາຊ່ວຍແມ່ເຖົ້ານະ. ໂດຍ ກິນເຂົ້າກັບຜັກນີ້. ເອີ ເອົາ ອັນນີ້ບ່າວໂນດຊື້ນຳເພິ່ນແຫຼະ ບ່າວໂນດຊິໃຫ້ເພິ່ນຄືນພີ່ນ້ອງ ເພາະວ່າໃຫ້ເພິ່ນເອົາໄປຂາຍຄືນເດີ. ໂດຍ ໂດຍ ເອົາ ແມ່ເອີຍ. ໂດຍ ໂດຍ ມີຄົນຊື້ນຳຢູ່ເນາະ ໄປຂາຍເນາະ. ຄົນກໍຊື້ ເຈົ້າກໍບໍ່ຊື້. ບໍ່ຊື້ກໍເອົາໄວ້ກິນເນາະ. ເອີ ກັນຕຳ ຕຳແຈ່ວ. ເອີ ຕຳແຈ່ວລວກຜັກ ຕຳຈົງກີ ຕຳເຫັດ ເຫັດສົ້ມ. ເອີ ສົ້ມ. ເອີ ແຊບ. ໂດຍ ໂດຍ ໂດຍ. ຄັນຄົນກໍບໍ່ກີຊື້ແດ່. ໂດຍ ຊື້ແດ່. ໂດຍ ໂດຍ ເອົາ ເມື່ອຊື້ ຄັນບໍ່ມີໃຜຊື້ກໍເອົາໄວ້ກິນເນາະ. ໂດຍ ໂດຍ ເອົາ ເອົາ. ນັ້ນແຫຼະ ໄປຂໍເງິນລູກຫຼານ ຂໍຊື່ໆ ຊິຢ້ານເດີ ເນາະ. ເອີ ຂໍຜັກຂໍຫຍ້ານີ້. ບໍ່ເປັນຫຍັງ ອັນນີ້ເຮົາຊື້ແລ້ວເຮົາໃຫ້ເຈົ້າຄືນ. ຖ້າວ່າບໍ່ມີຄົນຊື້ເຈົ້າກໍໄວ້ກິນເດີ. ເຮົາເອົາເມືອກໍຢ້ານມັນເນົ່າມັນບູດ ເຮືອນໄກ ມັນບູດ. ເອີ ເຮົາໄກໄດ໋ ເຮົາຢູ່ບັກໄກໆໜຶ່ງ 200-300 ກິໂລພຸ້ນ ມາຮອດພີ້. ເອີ ເດີແມ່ເດີ. ນັ້ນຢູ່ບ້ານໃດ? ຢູ່ບ້ານ ເຮົາຢູ່ສະຫວັນພຸ້ນ. ເອີ ເຮົາຢູ່ໄກ. ເອົາ ຢູ່ດີມີແຮງແມ່ເອີຍ. ເອີ ເອົາ ຢູ່ດີມີແຮງແທ້ນະລູກເອີຍ. ໂດຍ ໂດຍ ໂດຍ. ໂອ້ຍ ນີ້ຄືຝີມືຫັດຖະກຳຂອງຄົນລາວເຮົາໃນຊົນເຜົ່າ ຄົນບັນດາເຜົ່າເຮົານີ້ເປັນຄົນທີ່ວ່າເກັ່ງເນາະ ຝີມືໃນການຮຽນຮູ້ການເຮັດຟອຍ ຫຼືວ່າເຮັດໄມ້ກວາດເນາະ ກະຖືວ່າບໍ່ເປັນຮອງໃຜພີ່ນ້ອງເອີຍເນາະ. ກິດຈະກຳແບບຊີ້ນີ້ຕ້ອງຂອບໃຈໂຄງການເພິ່ນທີ່ເຂົ້າມາຊ່ວຍເຫຼືອ. ຂັ້ນຕອນທຳອິດ ຄົນໃນຊົນເຜົ່າເຮົານີ້ຍັງບໍ່ຮູ້ກ່ຽວກັບການເຮັດໄມ້ຟອຍ ໄມ້ກວາດຕ່າງໆ ພີ່ນ້ອງ, ແຕ່ວ່າມາໃນປັດຈຸບັນນີ້ ໂຄງການເພິ່ນເຂົ້າມາຊ່ວຍເຫຼືອ ແລ້ວກໍສອນໃຫ້ຊາວບ້ານເພິ່ນເປັນເນາະ. ຫຼັງຈາກເປັນແລ້ວຊາວບ້ານເພິ່ນກໍເຮັດບາດນີ້ ຫຼັງຈາກທີ່ເຮັດມານີ້ກໍຄືເປັນໄມ້ຟອຍທີ່ວ່າງາມພີ່ນ້ອງເນາະ ໝັ້ນຄົງໄດ໋ໄມ້ຟອຍນີ້. ບ່າວໂນດເຄີຍຊື້ນຳເພິ່ນໄປໃຊ້ເປັນປີຍັງບໍ່ຫັກພີ່ນ້ອງເອີຍ, ດຽວນີ້ກໍຍັງໃຊ້ຢູ່ ຢູ່ເຮືອນຢູ່ຊານນັ້ນເນາະ. ເອົາ ຊຸດນີ້ອາດຈະບໍ່ໄດ້ຊື້ຊ່ອຍເພິ່ນ ແຕ່ວ່າມາຊຸດໜ້າຈະຊື້ຊ່ອຍເພິ່ນເນາະ. ເພິ່ນຂາຍກ້ານໜຶ່ງ 40,000 ກີບ 40,000 ກະຊິຖືກຢູ່ປະມານ 40 ບາດ ປະມານນີ້ບໍ່ພີ່ນ້ອງເນາະ. ເຮີ້ຍ ປະມານ 60 ບາດພີ່ນ້ອງເນາະ, 60 ບາດຫາ 70 ບາດເດ້ ຕໍ່ກ້ານໜຶ່ງເນາະ, ປະມານ 60 ບາດຫາ 70 ບາດຕໍ່ກ້ານໜຶ່ງພີ່ນ້ອງເອີຍເນາະ. ນີ້ ບ້ານນີ້ເພິ່ນຈະເຮັດໝົດໝູ່ບ້ານເລີຍເນາະ, ເພິ່ນຈະເຮັດໝົດໝູ່ບ້ານເລີຍບ້ານນີ້. ເອົາ ຍ່າງເລາະບ້ານກໍໄດ້ເດີ. ເອີ ເອົາ ຍ່າງເລາະເບິ່ງໝູ່ບ້ານເພິ່ນພີ່ນ້ອງເນາະ, ໝູ່ບ້ານຄົນຊົນເຜົ່າເຮົາ ຄືເຫັນເປັນໝູ່ບ້ານນ້ອຍໆ ແຕ່ວ່າມີອາຊີບຫຼັກໆ ກໍຄືກິດຈະກຳຄືແບບເຫັນ. ໂອ້ ອັນນີ້ຈະໂດຍ ເອົາເລີຍ ເອົາເລີຍ ເຊີນແຊບ ເຊີນແຊບ. ກິນເຂົ້າ ກິນເຂົ້າກັບເລີ. ຕົ້ມຜັກກາດນີ້ ຕົ້ມຜັກກາດ ເອີ ຜັກກາດຕຳແຈ່ວ. ບັດ ບັດບໍ່ທາງນີ້ຮ້ອງ? ເອີ ບັດສຳເປີຍ ບັດສຳເປີຍ. ເຈ້ໂຕະ ເອີ ຕາແຈ່ວ ບັດ ບັດງໍ ບັດສະກຽວ ບັດກຽວ ບັດສະກຽວ ບັດສະກຽວ. ໂອ້ ຜັກກາດນີ້ບັດສະກຽວບໍ່? ຈະແມ່ນ ຜັກກາດນີ້ບັດສະເປີຍ ບັດສະເປີຍ. ໂອ້ ຜັກຫອມແມ່ ຜັກຫອມບັດງໍ. ເອີ ບັດງໍ. ໂອ້ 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 ເພິ່ນກຳລັງກິນເຂົ້າທ່ຽງ ພີ່ນ້ອງ. ນີ້ປະມານບ່າຍໂມງແລ້ວເດ້. ມາແຕ່ເອົາແຄມເພິ່ນ ໄປ ມາແຕ່ເອົາແຄມບໍ່? ເອີ ແມ່ເຖົ້າເອົາໃນບໍ່ເຫັນ ເຂົ້າຢາກກິນເດ້ ມີ ໂອ້ ເປັນນົວຢາກກິນເດ້. ແມ່ເຖົ້າໄປເອົາແຄມຄືກັນ ແມ່ເຖົ້າກະ ເອີ ບໍ່ເຫັນ. ເອີ ບໍ່ມີ ມີມາບໍ່ເຫັນ ໄປເອົາ. ໂອ້ ຕາບໍ່ເຫັນຮຸ່ງ. ເອີ ບໍ່ເຫັນ. ບໍ່ ຈັບງົວ ຈັບ ຈັບຫົວໄປເນາະ ຈັບໄມ້ໄປເອົາ ແລ້ວເອົາບໍ່ໄດ້. ເອີ ໄປຂໍລູກຫຼານຊ່າງ. ໂດຍ ໂດຍ ໂດຍ. ແມ່ເຖົ້າເພິ່ນນີ້ໄປເອົາແຄມຄືກັນ ແຕ່ເອົາບໍ່ໄດ້ ຍ້ອນຕາເພິ່ນບໍ່ເຫັນຮຸ່ງ ພີ່ນ້ອງເອີຍ. ເນາະ ຜັກນີ້ລະ ຕົ້ນແຕ່ຕັດ ເລີຍໆ ຊ່າງຕັດຜັກນະ. ຜັກລະເອົາສະບາຍ ມັນຢູ່ໃນຫົວເນາະ. ເອີ ມັນເຫັນງ່າຍເນາະ ຢູ່ໃນຫົວ ໃກ້ ມາ ແຕ່ວ່າແຄມນີ້ມັນຢູ່ສູງ. ເສຍຫຍ້າໄປ ເສຍນີ້ກໍຜັກ. ເອີ ເສຍຜັກໄປພ້ອມ ເສຍຫຍ້າໄປພ້ອມ. ເອີ ຜັກເຄິ່ງໜຶ່ງ ຫຍ້າເຄິ່ງໜຶ່ງ ຫຍ້າເຄິ່ງໜຶ່ງນັ້ນນະ ບໍ່ເຫັນລູກເອີຍ. ຕາບໍ່ເຫັນຮຸ່ງ. ເອີ ປີນີ້ແມ່ອາຍຸຈັກປີ? ຕາບໍ່ເຫັນນະ. ເອີ ອາຍຸນະ 78 ໂອ້ຍ 78 ປີ. ເອີ ຕາເຈົ້າຍັງໄຄຍັງຍ່າງ ເຮົານີ້ 78 ປີນີ້ບໍ່ເຫັນເລີຍ. ໃສ່ແວ່ນແລ້ວໄດ໋ນີ້. ເອີ 30 ປາຍປີນີ້ໃສ່ແວ່ນແລ້ວ. ມີແຕ່ບໍ່ມີລູກ ລູກແຕ່ຜູ້ດຽວ ລູກຜູ້ຊາຍ ລູກຜູ້ຊາຍ ຕາຍ. ໂອ້ຍ ຕາຍແລ້ວ. ຜົວກໍຕາຍ. ຢູ່ຜູ້ດຽວບັດນີ້ ຢູ່ຜູ້ດຽວ ໄປຫາຈົງເງິນແຕ່ລູກຫຼານ ຈັ່ງໄປຂໍເຮັດຜັກນີ້ກໍ ເຮັດຜັກໄປຂາຍ ເຂັ້ມແຂງ ໂດຍ ໂດຍ ເອົາ ເອົາ ແມ່ເອີຍ ເອົາ ສູ້ໆ ຂາຍກໍເອົາຜັກ ຄືລູກຫຼານນະ ອັນກໍບໍ່ເອົາ ເອົາໃຫ້ຊື່ໆ ຊື້ຜັກນຳເພິ່ນ ນະ ຊື້ໄດ້ຜັກ ຊື້ຜັກແລ້ວເອົາເງິນໃຫ້ເພິ່ນຄືນ ເອົາຜັກໃຫ້ເພິ່ນຄືນ ໃຫ້ເພິ່ນໄປຂາຍຕໍ່ ໂດຍ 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 ແມ່ເດີ ໂດຍ ໂດຍ ຂອບໃຈຫຼາຍເດີ ໂດຍ ໂດຍ. ຄືເຫັນພີ່ນ້ອງ ໃນບໍລິເວນບ້ານເຮືອນຊານເພິ່ນ ກໍມີແຕ່ແຄມເຕັມໝົດເລີຍນະ ເປັນແຄມ ແຄມນີ້ກໍຄືເຂົາໄປເອົາມາແຕ່ຮົ້ວແຕ່ສວນ ບາງຄົນກໍມີຮົ້ວມີສວນ ບາງຄົນກໍບໍ່ມີ ບໍ່ມີກໍໄປເອົາຢູ່ພູຢູ່ຜາ. ວຽກງານນີ້ເຂົາຈະຊ່ອຍເຫຼືອກັນ ຄົນໃນໝູ່ບ້ານເນາະ ຊ່ອຍເຫຼືອກັນທັງໝົດເລີຍ. ນີ້ ເຖິງວ່າຈະຢູ່ໄກຈາກທາງໃຫຍ່ ແຕ່ວ່າເຂົານີ້ກໍຍັງມີຮ້ານຄ້າເນາະ ຊື້ຂາຍຕ່າງໆ ກໍມີຄືກັນ ເຫັນບໍ່? ຮ້ານຂາຍເຄື່ອງ ຍັງມີສິນຄ້າໄທແດ່ ສິນຄ້າລາວແດ່ ແລ້ວກໍສິນຄ້າຫວຽດນາມແດ່ ຊື້ນ້ຳແດ່. ສະບາຍດີ ສະບາຍດີ ສະບາຍດີ. ມີຄົບໝົດໃດພີ່ນ້ອງ ເປັນເກີບກໍມີ ນີ້ ເປັນເກີບກໍມີເນາະ ເປັນຂະໜອກຂະໜົມນົມເນີຍຕ່າງໆ ມີຄົບໝົດເລີຍ. ອັນນີ້ຈະເປັນເຄື່ອງດື່ມກໍມີ.